ກ່ຽວເຄືອ ມາຊ່ວຍກັນຍ່າງ ແລ້ວແຮ່ງຍົກເຂົ້າຍ່າງອີກ ຍ່າງປັກເຄືອຢູ່ອີກ ຕົວນີ້ກິນເຜັດອີກ ດ່ວນ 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 ພີ່ນ້ອງ ມີປະຊາຊົນຕິດຢູ່ໃນຖ້ຳຈຳນວນເຈັດຄົນ ເນື່ອງຈາກຝົນຕົກນ້ຳລັດປາກຖ້ຳ ພີ່ນ້ອງ. ເກີດເຫດຝົນຕົກໜັກເຮັດໃຫ້ປະຊາຊົນຈຳນວນເຈັດຄົນທີ່ໄປຂຸດຄຳຢູ່ຖ້ຳແຫ່ງໜຶ່ງ ຢູ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງ ເຮັດໃຫ້ເຈັດຄົນຫັ້ນບໍ່ສາມາດອອກຈາກຖ້ຳໄດ້ ເນື່ອງຈາກວ່າມີນ້ຳລັດປາກຖ້ຳ. ຕອນນີ້ຍັງບໍ່ຮູ້ຊະຕາກຳວ່າເປັນແນວໃດ. ປະຊາຊົນທັງເຈັດຄົນນີ້ ລວມມີປະຊາຊົນບ້ານນ້ຳຜາໃຫຍ່ຈຳນວນສາມຄົນ, ບ້ານຄຳໄຊຈຳນວນສາມຄົນ ແລະ ບ້ານພັນໄຊຈຳນວນໜຶ່ງຄົນ, ລວມທັງໝົດເຈັດຄົນ. ສ່ວນຕອນນີ້ພາກສ່ວນທີ່ກ່ຽວຂ້ອງ ຫຼືວ່າປະຊາຊົນເຂດຫັ້ນພາກັນກຳລັງເລັ່ງໃຫ້ການຊ່ວຍເຫຼືອດ້ວຍການດູດນ້ຳອອກ ພີ່ນ້ອງ, ແຕ່ວ່າການເຮັດວຽກເຮັດໄປດ້ວຍຄວາມອີຫຼັກອີເຫຼືອ ເພາະວ່າຍັງບໍ່ມີປະສົບການໃນການຄົ້ນຫາຜູ້ທີ່ຕິດໃນຖ້ຳເນາະ ພີ່ນ້ອງ. ຫວັງວ່າຈະມີພາກສ່ວນທີ່ກ່ຽວຂ້ອງ ຫຼືວ່າໜ່ວຍງານໃດໜ່ວຍງານໜຶ່ງທີ່ມີຄວາມຮູ້ຄວາມສາມາດເຂົ້າມາໃຫ້ຄວາມຮູ້ ແລະ ໃຫ້ການຊ່ວຍເຫຼືອເນາະ. ໂຕນີ້ລະພີ່ນ້ອງ ເຫດເກີດທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນນີ້ ເປັນອຸທາຫອນອີກຢ່າງໜຶ່ງວ່າ ເວລານີ້ຄື ຍາມນີ້ຄືເວລາຝົນຕົກເນາະ ໃຫ້ພີ່ນ້ອງປະຊາຊົນທີ່ວ່າ ທີ່ຫາຢູ່ຫາກິນ ຫຼືວ່າຫາເຊົ້າກິນຄ່ຳ ຫຼືວ່າຊອກຫາເງິນຫາຄຳ ໃຫ້ລະມັດລະວັງກັນ ເພາະວ່າຝົນຕົກໜັກ ນ້ຳປ່າໄຫຼຫຼາກຫຼາຍ ພີ່ນ້ອງ. ຫວັງວ່າຈະມີຄົນມາຊ່ວຍເຫຼືອນະພີ່ນ້ອງ, ຊິພາໄປເບິ່ງບັນຍາກາດສົດໆກັນເລີຍ. ກ່ຽວເຄືອ ມາຊ່ວຍກັນຍ່າງ ແລ້ວແຮ່ງຍົກເຂົ້າຍ່າງອີກ ຍ່າງປັກເຄືອຢູ່ອີກ ຕົວນີ້ກິນເຜັດອີກ.